ຄົນເຮົາກໍບໍ່ທັນໄດ້ພັດທະນານະເນາະ, ເຄື່ອງນຸ່ງຂອງຖືກໍບໍ່ທັນໄດ້ພັດທະນາຫຼາຍປານໃດ, ແຕ່ກີ້ກໍບໍ່ທັນມີສະຫຼອກສະລິບອີ່ຫຍັງນີ້ເນາະ. ອັນນ່າ ມັນມີມື້ໜຶ່ງ ແລ້ວຝົນຕົກນ້ຳນອງ ແລ້ວມີຄອບຄົວໜຶ່ງໄປລ້ຽງໝູຢູ່ກາງດອນຫັ້ນເນາະ, ໄປລ້ຽງໝູຢູ່ກາງດອນຫັ້ນ. ມື້ນັ້ນນ້ຳນອງລົງມາແຮງ ແລ້ວພໍ່ເຖົ້າກໍໄປວຽກທາງອື່ນພຸ້ນ ກໍບໍ່ຢູ່. ມື້ນັ້ນລະມີແຕ່ແມ່ເຖົ້າກັບລູກເຂີຍຢູ່ ແລ້ວແມ່ເຖົ້າຫັ້ນເປັນຫ່ວງໝູຫັ້ນນະ, ໝູນ້ອຍບັກຫຼາຍໆເນາະ ຢູ່ພາກເໜືອ. ໂອ້ ຢ້ານນ້ຳນອງໄຫຼໝົດໝູ ກໍເລີຍຊວນເຂີຍ ເຂີຍເຮັດຈັ່ງໃດເນາະ ວ່າຊິໄປເອົາໝູຢູ່ພຸ້ນມານະ ໄປເບິ່ງໝູກ່ອນບໍ ຈັກໜ້ອຍໝູໄຫຼໄດ໋. ເຂີຍລະວ່າ ເອີ ຢ່າຊະ ລູກຊິໄປເອງດອກ. ແມ່ເຖົ້າວ່າ ໂອ້ ບໍ່ໄດ້ ລູກໄປນີ້ ລູກບໍ່ຮູ້ເຮັດຫຍັງ ຊີ້ນີ້. ເອີ ຊັ້ນໄປກໍໄປນຳກັນ. ແຕ່ວ່າແມ່ເຖົ້າລະກໍເຕ້ຍເດ້ ເປັນຄົນເຕ້ຍເນາະ ແລ້ວລູກເຂີຍກໍເປັນຄົນສູງ ວ່າຊິຈູງແຂນນີ້ນະ ແລ້ວແມ່ເຖົ້າກໍຊິກວມ. ຊັ້ນມາ ລູກເຂີຍກໍເວົ້າມາ ລູກຊິເຈຍເອົາ ເຈຍແມ່ເຖົ້າ ວ່າຂຶ້ນຫຼັງນີ້ເຈຍ ແລ້ວນີ້ ວ່າຊິນຸ່ງໂສ້ງໄປ ກໍວ່າຢາກໂສ້ງປຽກເນາະ ໂສ້ງມີໂຕດຽວຫັ້ນເດ້ ຄັນໂສ້ງປຽກນີ້ມາກາງຄືນມາຊິມີໂສ້ງນຸ່ງ. ແກະໂສ້ງ ຮອດຕອນແກະແລ້ວ ເອີ ແກະໂສ້ງອອກນີ້ ຄິດວ່າບໍ່ມີໃຜຢູ່ພາກເໜືອຫັ້ນນະ ແກະອອກ ຄັນວ່າເຂີຍຊິຈັບ ກໍວ່າບໍ່ມີມືເດ້ ມືໜຶ່ງວ່າກວາດແມ່ເຖົ້າໄວ້ເນາະ ຈັບແມ່ເຖົ້າໄວ້ ຢ້ານແມ່ເຖົ້າຕົກ ເຮັດຈັ່ງໃດວະເນາະ ແມ່ເຖົ້າກໍວ່າ ເອີ ຊັ້ນນະ ໂສ້ງລູກຫັ້ນນະມາ ແມ່ຈັບໃຫ້. ເຈຍໄປເຈຍໄປ ແລ້ວເຫັນຄົນມາທາງນັ້ນ ອ້າວ ຄືວ່າມີຄົນມາ ແມ່ລູກເຂີຍນີ້ກໍຍັງຫ່ວງຂອງຕົວເອງເລີຍເນາະ ມາຊິເຮັດຈັ່ງໃດວະ ແມ່ເຖົ້າກໍເລີຍວ່າ ເອີ ບໍ່ຍາກ ມາ ແມ່ຊິຈັບໄວ້ໃຫ້. ແມ່ເຖົ້າກໍເອົາມືຈັບອັນຂອງລູກເຂີຍໄວ້ເນາະ ມົກໄວ້ນະ ບໍ່ໃຫ້ຜູ້ອື່ນມາເຫັນ. ເອົາມືສາທິດ ເອີ ເອົາ ອັນນີ້ກໍສາທິດເນາະ ມົກໄວ້ ຍ່າງໄປຮອດ ເອົ້າ ມືຜູ້ຍິງເນາະ ຊິເປັນແມ່ເຖົ້າກໍຢ່າແລ້ວ ໄປຈັບຕຶກອັນນ່າ ຂອງຜູ້ຊາຍເນາະ ຈັບໄປມັນກໍໃຫຍ່ຂຶ້ນ ໃຫຍ່ຂຶ້ນແຫຼະ ບັດນີ້ເນາະ ຈັບຕຶກຂອງລູກເຂີຍ ໄປຮອດພາກເໜືອ ເພິ່ນກໍປະຄົນກາຍນັ້ນເອງ ແມ່ເຖົ້າກໍຈັກຊິວ່າແນວໃດ ວ່າຢ້ານລູກເຂີຍອາຍຫັ້ນນະ ວ່າຂອງຕົວເອງຂຶ້ນເນາະ ແຕ່ວ່າກໍຈັກຊິເວົ້າແນວໃດ ກໍເວົ້າກັບແມ່ເຖົ້າ ເອີ ແມ່ເຖົ້າເວົ້າກັບລູກເຂີຍວ່າ ປ້າເຂີຍ ຄັນເຮົາລ້ຽງໝູແລ້ວໃຫຍ່ໄວຄືອັນນີ້ ຄືຊິຄັກເນາະ ອັນນີ້ເຮົາລ້ຽງມາດົນໆ ບໍ່ໃຫຍ່ຈັກເທື່ອ ບໍ່ໄດ້ຂາຍຈັກເທື່ອ ອັນນີ້ມາຈັບດຽວໜຶ່ງແລ້ວມາໃຫຍ່ຂຶ້ນປານນີ້. ເອີ ອັນນີ້ກໍຈົບ ວ່າຢ້ານລູກເຂີຍອາຍເນາະ.